ໃນອະດີດຕະການດົນນານມາແລ້ວ, ມີໄກ່ໂຕໜຶ່ງຊື່ເຈົ້າທອງ. ທຸກເຊົ້າເຈົ້າທອງຈະຂັນສຽງດັງໄປທົ່ວບ້ານ ເພື່ອປຸກໃຫ້ຄົນທັງຫຼາຍຕື່ນລຸກມາເຮັດວຽກ. ຊາວບ້ານທຸກຄົນຕ່າງຊົມເຊີຍເຈົ້າທອງ, ເພາະພວກເຂົາເຊື່ອວ່າສຽງຂັນຂອງເຈົ້າທອງເປັນສິ່ງທີ່ສຳຄັນທີ່ຊ່ວຍໃຫ້ເຂົາເຈົ້າຕື່ນນອນ. ມື້ໜຶ່ງ ເມື່ອເຈົ້າທອງຂັນສຽງດັງໃນຕອນເຊົ້າຕາມປົກກະຕິ, ກໍມີສຽງໜຶ່ງປາກົດຂຶ້ນມາພ້ອມກັບຄວາມງຽບຫຼັງສຽງຂັນ, ນັ້ນຄືສຽງອຶ່ງອ່າງທີ່ດັງມາຈາກບໍ່ນ້ຳຫຼັງບ້ານ. ເຈົ້າທອງສົນໃຈຫຼາຍ, ຈຶ່ງຍ່າງໄປຫາສຽງທີ່ດັງມາຈາກບໍ່ນ້ຳ, ພົບອຶ່ງອ່າງຕົວໜຶ່ງຊື່ວ່າເຈົ້າອຶ່ງກໍກຳລັງຮ້ອງສຽງດັງຢູ່. ເຈົ້າອຶ່ງຮ້ອງສຽງຕ່ອມຕ່ຳ, ແຕ່ຟັງແລ້ວເປັນຕາຫົວ. ເຈົ້າທອງຖາມດ້ວຍຄວາມສົນໃຈວ່າ, ເຈົ້າອຶ່ງ, ເຈົ້າໄປຮ້ອງສຽງດັງເຮັດຫຍັງໃນຕອນເຊົ້າ? ມັນເປັນເວລາທີ່ຂ້ອຍຕ້ອງຂັນປຸກຊາວບ້ານ. ເຈົ້າອຶ່ງຕອບວ່າ, ຂ້ອຍກໍຮ້ອງຢູ່ພໍຂ້ອຍ, ເປັນຫຍັງຈຶ່ງວ່າອີສຽງຂອງຂ້ອຍໄປກວນສຽງຂອງເຈົ້າ? ເຈົ້າທອງຄິດຢູ່ບຶດໜຶ່ງ ແລ້ວຕອບວ່າ, ສຽງຂອງຂ້ອຍແມ່ນສຳຄັນຫຼາຍ, ເພາະຊາວບ້ານຕ້ອງຕື່ນຂຶ້ນມາເຮັດວຽກ, ອີຂ້ອຍຢ້ານວ່າຖ້າມີສຽງອື່ນມາກວນຊາວບ້ານຈະສັບສົນ ຄືບໍ່ຮູ້ເຖິງເວລາທີ່ຈະຕື່ນ. ເຈົ້າອຶ່ງຫົວແລ້ວຕອບວ່າ, ເຈົ້າໄກ່ທອງ, ຂ້ອຍຮູ້ວ່າສຽງຂອງເຈົ້າມີຄວາມສຳຄັນ, ແຕ່ສຽງຂອງຂ້ອຍກໍມີຄວາມສຳຄັນໃນໂລກຂອງຂ້ອຍເຊັ່ນກັນ. ຂ້ອຍຮ້ອງເພາະມັນເປັນວິທີຂອງທຳມະຊາດ ແລະ ບໍ່ໄດ້ໝາຍຄວາມວ່າສຽງຂອງຂ້ອຍຈະໄປຂັດຂວາງສຽງຂອງເຈົ້າແມ່ນບໍ່? ທຸກໆສຽງມີທິດທາງຂອງມັນ. ສຽງຂອງເຈົ້າເປັນສຽງຕອນເຊົ້າ, ສ່ວນສຽງຂອງຂ້ອຍເປັນສຽງຍາມຄ່ຳຄືນ. ພວກເຮົາຕ່າງກໍເຮັດໜ້າທີ່ຂອງຕົວເອງໃນເວລາຂອງມັນ. ເຈົ້າທອງຟັງແລ້ວກໍເລີ່ມເຂົ້າໃຈ, ຈຶ່ງເວົ້າອອກໄປດ້ວຍນ້ຳສຽງອ່ອນໂຍນວ່າ, ຂ້ອຍເຂົ້າໃຈແລ້ວ, ຂໍໂທດທີ່ຄິດວ່າສຽງຂອງເຈົ້າມາລົບກວນ. ຂ້ອຍຈະຂັນໃນຕອນເຊົ້າ ແລະ ເຈົ້າກໍຮ້ອງໃນເວລາຂອງເຈົ້າຢ່າງທີ່ຄວນ. ຕັ້ງແຕ່ນັ້ນມາ, ເຈົ້າທອງກັບເຈົ້າອຶ່ງກໍຢູ່ຮ່ວມກັນໄດ້ຢ່າງສະຫງົບສຸກ. ໄກ່ທອງກໍຍັງຂັນປຸກຊາວບ້ານໃນຕອນເຊົ້າ ແລະ ອຶ່ງກໍຮ້ອງເພງຂອງມັນໃນຍາມຄ່ຳຄືນ. ທັງສອງສຽງປະສານກັນກາຍເປັນສ່ວນໜຶ່ງຂອງທຳມະຊາດໃນໝູ່ບ້ານນ້ອຍໆແຫ່ງນີ້. ນິທານເລື່ອງນີ້ສອນໃຫ້ຮູ້ວ່າ ທຸກຄົນມີບົດບາດ ແລະ ສຽງຂອງຕົນເອງທີ່ສຳຄັນໃນເວລາທີ່ເໝາະສົມ. ຢ່າຟ້າວຕັດສິນວ່າສຽງຂອງຄົນອື່ນບໍ່ມີຄ່າ, ພຽງເພາະບໍ່ແມ່ນເວລາຂອງມັນ.